ທະນາຄານຈະສະແກນ QR code ໃຫ້ເຮົາຖ່າຍເອົາ ຫຼືວ່າແຄປເອົາ QR ນັ້ນມາສະແກນຜ່ານແອັບ BCA ວັນ ໄດ້ເລີຍເນາະ. ຕົວນີ້ແມ່ນຈະເປັນການທົດລອງໃຊ້ເຄື່ອງຜ່ານເວັບ ກໍຈະແຄປ QR ມາສະແກນຜ່ານແອັບ BCA ວັນ ໄດ້ເລີຍ. ຫຼັງຈາກເຮົາລອງສະແກນ ແມ່ນຈະຂຶ້ນຂໍ້ມູນຊຳລະເງິນເນາະ ເປັນຊື່ຮ້ານ ແລ້ວກະເປັນຈຳນວນເງິນທີ່ຕ້ອງຊຳລະ ໃຫ້ເຮົາກົດຕໍ່ໄປ ແລ້ວກະເລືອກບັນຊີຈ່າຍເງິນເນາະ. ຂໍ້ມູນແມ່ນຈະສະແດງວ່າເປັນການໂອນເງິນ BCA ວັນ ເຂົ້າ QR ຂອງ BCA ຂອງໄທເນາະ ຈະບອກລາຍລະອຽດຈຳນວນເງິນ ແລ້ວກະອັດຕາແລກປ່ຽນວ່າເທົ່າໃດເທົ່າໃດ. ຕົວນີ້ຖືວ່າເຣດຕ່ຳເນາະ ເຮົາສາມາດກົດຢືນຢັນການຊຳລະໄດ້ເລີຍ. ໂອ້ ໂອນໄດ້ນະ. ຊຳລະແລ້ວຈະເຫັນວ່າມີຄ່າທຳນຽມເທົ່ານີ້ ແລ້ວກະເປັນຈຳນວນກີບເທົ່າໃດເທົ່າໃດ ເຣດເທົ່າໃດເນາະ ຈະສະແດງ. ໂອ້ ໂອນໄດ້ ຖືວ່າສະດວກສຸດໆ. ຕາມຂໍ້ມູນທີ່ເຮົາໄດ້ມາ ຕອນນີ້ສາມາດຊຳລະໄດ້ສະເພາະ QR ຂອງຮ້ານຄ້າເທົ່ານັ້ນເນາະ. ສຳລັບບັນຊີສ່ວນຕົວບຸກຄົນແມ່ນຍັງບໍ່ສາມາດໂອນໄດ້. ຕົວນີ້ເຮົາຈະມາທົດລອງໃຊ້ເຄື່ອງຈາກໂອນ. ຜູ້ບ່າວເຈົ້າແມ່ນຫຍັງ ອ້າຍບອກ ດຽວບອກຜູ້ບ່າວເຮົາ. ສະບາຍດີ, ມື້ນີ້ເຮົາຊິມາແນະນຳການໂອນເງິນເນາະ, ການໂອນເງິນໄປລາວ ເຂົ້າບັນຊີລາວເຮົາເລີຍເນາະ, ເຂົ້າບັນຊີອັນ BCL One ເຮົາບໍ່ຕ້ອງໄປໂອນຢູ່ສາຂາ, ເຮົາສາມາດໂອນອອນລາຍໄດ້. ໂອນຈັ່ງໃດ? ເຮົາຜູກອັນຜ່ານແອັບ MoneyGram ເຮົາສາມາດດາວໂຫຼດໄດ້ທີ່ App Store ອັນໂທລະສັບເຮົາທົ່ວໄປແຫຼະ ໂອນໃນແອັບ. ໂຫຼດແລ້ວ ແລ້ວເຮົາກໍສະໝັກ. ສະໝັກຈັ່ງໃດ? ສະໝັກງ່າຍໆ ເຮົາຂຽນຊື່ນາມສະກຸນເຮົາທີ່ຖືກກັບພາສະປອດເຮົາເນາະ, ຖືກກັບພາສະ ເຊົາລະ ບໍ່ໃສ່ລະ ຂີ້ຄ້ານ ຂີ້ຄ້ານລະ ຄິດດູຂີ້ກຽດລະ. ຈາກໄທຫາລາວ. ໂອ້ຍ ສຽງມັນເທາະ. ໂອ້ຍ ໜູມີນັດກັບເພື່ອນເນີ້ຍ ດຽວໜູກໍໄປ. ຕ້ອງອາບນົງອາບນ້ຳອີກ. ເອີຍ ຂີ້ກຽດ. ອ້າວ ເຂົາໂອນມາໄດ້ນະ. ໂອ້ຍ ຂີ້ຄ້ານເດ້ ຂີ້ຄ້ານ ຂີ້ຄ້ານ ຂີ້ຄ້ານ.